us. ດັ່ງນັ້ນ B ສະແດງວ່າຄືແບບນີ້ເນາະ and ຢູ່ບ່ອນນີ້ຈະຕ້ອງແມ່ນ ຂີດນີ້ຈະຕ້ອງອອກໄປ ບ່ອນນີ້ເນາະ ອອກໄປ. ຄັນເຂົ້າມານີ້ຈະຄ່ອຍເຂົ້າມາແບບຊີ້ເນາະ. ແຕ່ວ່າເຮົາສັງເກດທິດນີ້ ສະແດງວ່າແມ່ນທິດນີ້ອອກໄປ ມັນຊິອອກໄປ. ຄັນຊັ້ນຢູ່ໃນນີ້ B ຕົວນີ້ເຮົາຈະຈ້ຳວ່າຂຽນມີທິດນີ້ອອກໄປແບບນີ້ເນາະ. ຈົບສຳລັບຂໍ້ທີໜຶ່ງເນາະ. ສອງ ພິຈາລະນາ B ຕົວນີ້ເພີ່ມ ຫຼື ຫຼຸດລົງເນາະ. ຕົວນີ້ຄືຕົວທີ່ເຂົ້າເນາະ. ສະແດງວ່າເວລານີ້ແມ່ນຕົວທີ່ພວກເຮົາເອົາແທ່ງແມ່ເຫຼັກຕົວນີ້ແມ່ນຕົວທີ່ຍັບເຂົ້າໄປໃນເນາະ. ສະແດງວ່າ B ຕົວນີ້ເນາະ ຈະເພີ່ມ ຫຼື ຫຼຸດລົງ, ຈະເພີ່ມ ຫຼື ຫຼຸດລົງ. ທຳອິດເຮົາສັງເກດວ່າ ຖ້າວ່າມັນຢູ່ໃກ້ໆແບບນີ້ເນາະ ຈຳນວນເສັ້ນທີ່ມາຜ່ານຕົວນີ້ສະແດງວ່າມີແຕ່ໜ້ອຍດຽວເທົ່ານັ້ນເນາະ, ມັນຕິໜ້ອຍດຽວທີ່ມາຜ່ານຮົ້ວຂອງນີ້ເນາະ. ແຕ່ຖ້າພວກເຮົາຍັບເຂົ້າໃກ້ຫາເທົ່າໃດ ຈຳນວນເສັ້ນຕົວເນາະຈະຕ້ອງແມ່ນຫຼາຍເທົ່ານັ້ນຕິ. ສະແດງວ່າຕົວນີ້ເຮົາຂຽນວ່າ B ຕົວນີ້ຈະຕ້ອງແມ່ນຕ້ອງເພີ່ມໄດ້ເນາະ ເດີ ເພີ່ມ ຕ້ອງເພີ່ມ. ເອົາ ຕົວນີ້ຄຳສັ່ງແປໃສ່ເປັນຊະເນາະ B ແລະ ຕັນ D ເນາະ. ສະແດງວ່າຕົວນີ້ແມ່ນຕົວທີ່ເພີ່ມເນາະ ຕົວທີ່ເພີ່ມ ແລ່ນຕາມ B ຄືຕົວທີ່ເພີ່ມ. ບາດນີ້ພວກເຮົາຢາກຕ້ອງການຄິດໄລ່ຫາ B ຂອງຖົງແມ່ເຫຼັກນີ້ເດ້ ທິດຂອງຖົງແມ່ເຫຼັກ B ຂອງອິນດັກເນາະ. B ຕົວທີ່ອິນດັກນີ້ແມ່ນ B ຕົວໃດ? B ຕົວທີ່ວ່າຕໍ່ຕ້ານ ຫຼືວ່າຕ້ານຄືນເນາະ ຕ້ານຄືນ. ຄັນຊັ້ນພວກເຮົາລອງມາສັງເກດເບິ່ງເນາະ B ຕົວນີ້ສະແດງວ່າມີທິດໄປທາງດ້ານຊ້າຍເນາະ. ເປັນຫຍັງເນາະທີ່ຈະມີທິດໄປທາງດ້ານຊ້າຍ? ເຮົາຂຽນແບບນີ້ເນາະ B ຕົວທີ່ສ້າງຂຶ້ນມາເນາະ ຕົວນີ້ຄືໄປທາງທີ່ດ້ານຂວາເນາະ ຂໍອະໄພ ໄປທາງດ້ານຂວາ. ການທີ່ໄປທາງດ້ານຂວາຕົວນີ້ ໃຫ້ເຂົ້າໃຈວ່າ ເວລາທີ່ພວກເຮົາເອົາແທ່ງແມ່ເຫຼັກຕົວນີ້ເຂົ້າໄປທີ່ດ້ານໃນນີ້ເນາະ ປາກົດວ່າມີຕົວໃດຕົວໜຶ່ງທີ່ຍູ້ກັບແທ່ງແມ່ເຫຼັກຕົວນີ້ອີກ. ຄັນທີ່ວ່າຍູ້ ສະແດງວ່າຢູ່ໃນຕົວນີ້ເນາະ ຕ້ອງສ້າງຖົງແມ່ເຫຼັກຕົວໜຶ່ງສຳຮອງຢູ່ໃນນີ້ ມີຄວາມໝາຍວ່ານັ້ນເນາະ. ຄັນຊັ້ນ ຕົວນີ້ຕ້ອງສ້າງແທ່ງແມ່ເຫຼັກຕົວໜຶ່ງທີ່ສຳຮອງຢູ່ໝູ່ນີ້ເນາະ ຄືແບບຊີ້ ຄືແບບຊີ້. ຕົວນີ້ຄືຕົວທີ່ສຳຮອງ. ແຕ່ວ່າເວລານີ້ຖ້າວ່າຈະຍູ້ຕົວນີ້ ສະແດງວ່າຍູ້ຕົວນີ້ອີກເນາະ. ຖ້າຈະຍູ້ກໍຕ້ອງເມື່ອວ່າສ່ວນນີ້ຕ້ອງເປັນສ່ວນແມ່ນ ສ່ວນແອນ ເພາະວ່າຕາມຫຼັກການຂອງຖົງແມ່ເຫຼັກນີ້ແລ້ວ ແອນກັບແອນນີ້ຢູ່ໃກ້ກັນ ມັນຈະຕ້ອງຍູ້ອອກຈາກກັນຕິ. ແອນ ແລະກໍ S ຢູ່ໃກ້ກັນ ຕ້ອງດູດຈາກກັນຕິ. ຄັນຊັ້ນຕົວນີ້ກໍແມ່ນແອນ ຕົວນີ້ກໍແມ່ນແອນ ຕ້ອງຍູ້ອອກຈາກກັນເນາະ ຈຶ່ງຈະຍູ້. ຄັນຊັ້ນຖ້າຍູ້ແລ້ວ ເວລານີ້ທິດຂອງຕາມຫຼັກການຂອງຖົງແມ່ເຫຼັກນີ້ແລ້ວ B ເນາະ ຈະຕ້ອງແມ່ນມີທິດໄປແບບນີ້ເນາະ ມີທິດໄປແບບນີ້. ຄັນຊັ້ນຕົວນີ້ຈະຕ້ອງເປັນແບບຊີ້ມາເນາະ ສະແດງວ່າມີທິດນີ້ອອກໄປເນາະ. ຄັນຊັ້ນເວລານີ້ເຮົາຈຶ່ງຈະສັງເກດເຫັນວ່າ ຕົວນີ້ຄື B ຕົວທີ່ອິນດັກ ແມ່ນຕົວທີ່ຕໍ່ຕ້ານ ຕ້ານຂຶ້ນກັບຕົວນີ້ເນາະ. ສະນັ້ນ B ຕົວທີ່ອິນດັກນີ້ຈຶ່ງຈະມີທິດໄປທາງດ້ານຂວາຕົວນີ້ເນາະ ແມ່ນອີງຕາມທິດຂອງຕົວນີ້ມາເລີຍເນາະ. ຕົວນີ້ເດ້ ມີໝວດໃດຂາດແຕ່ບໍ່? ໜຶ່ງ ສອງ ສາມ. ຕົວທີສາມນີ້ບໍ່ມີບ່ອນໃດຂາດໃຈຕິ? ບໍ່ມີ ບໍ່ມີກໍບໍ່ມີເນາະ ຄັນມີກໍວ່າມີແລ້ວເນາະ. ໜຶ່ງ ສອງ ສາມ ບໍ່ມີບ່ອນໃດຂາດໃຈເລີຍຕິ? ບໍ່ມີກໍບໍ່ມີ. ບັດນີ້ຕໍ່ໄປຕົວທີສີ່ເນາະ ຕົວທີສີ່ ເຮົາເອີ້ນວ່າທິດຂອງແລນຕາບີເນາະ. ທິດຂອງແລນຕາບີນີ້ຈະຕ້ອງເປັນຄືໃດ? ແລນຕາບີ ຕົວນີ້ເຮົາຂຽນວ່າແລນຕາບີຈະເທົ່າກັບ B2 ເນາະ ລົບໃຫ້ກັບ B1 ແບບນີ້ເນາະ ເທົ່າກັບ B2 ລົບໃຫ້ກັບ B1. B2 ນີ້ຢູ່ບ່ອນໃດ? B1 ນີ້ຢູ່ບ່ອນໃດເນາະ? ສະແດງວ່າ B1 ເຮົາສັງເກດວ່າ ຄືຕອນທີ່ຢູ່ທຳອິດຢູ່ບ່ອນນີ້ເນາະ ຄື B1 ແມ່ນຍັງບໍ່ທັນແມ່ນໄດ້ຫຍັບເຄື່ອນມາເທື່ອເນາະ. ແຕ່ພາຍຫຼັງທີ່ພວກເຮົາຫຍັບເຂົ້າມາຫາຢູ່ໃນຈຸດນີ້ ແຕ່ A ໄປ ສົມມຸດວ່າແຕ່ຈຸດນີ້ມາຫາຈຸດນີ້ ເຮົາຫຍັບເຂົ້າໄປຕາມທິດຂອງ B ເທື່ອໜຶ່ງເນາະ. ມາຮອດຢູ່ໃນຈຸດນີ້ຄືຈຸດທີ່ B2 ແມ່ນຊະເນາະ. ເວລານີ້ເຮົາສັງເກດວ່າ B1 ເດເນາະ ແມ່ນ ສົມມຸດອາຈານຂຽນໄວ້ຢູ່ບ່ອນນີ້ຄື ແມ່ນຈຸດນີ້ຄື N ຄືກັນເນາະ ຕົວນີ້ S ຄືກັນເນາະ ຢູ່ໃນຈຸດທຳອິດເນາະ ຄືເຮົາໝາຍເປັນ B1. ແຕ່ເມື່ອພວກເຮົາຫຍັບເຂົ້າໄປຫາຕົວນີ້ເນາະ ເຂົ້າໃກ້ໄປ ພໍດີມາຮອດຢູ່ໃນຈຸດນີ້ ເຮົາຖືວ່າເປັນຈຸດນີ້ເປັນ B2. ຄັນຊັ້ນເວລານີ້ເຮົາສັງເກດວ່າ B1 ຕິເນາະ ຈະໃຫຍ່ກວ່າ B2 ບໍ່ ຫຼື B2 ໃຫຍ່ກວ່າ B1? ທຳອິດອາຈານເວົ້າວ່າ B1 ຖ້າຍັງຢູ່ໄກຕິເນາະ ບັນດາເສັ້ນຕິເນາະ ມາຜ່ານບ່ວງຂອງຕິເນາະ ສະແດງວ່າໜ້ອຍດຽວຕິ. ແຕ່ຖ້າພວກເຮົາຫຍັບເຂົ້າໃກ້ມາເທົ່າໃດ ເວລານີ້ບັນດາເສັ້ນຕິເນາະທີ່ມາຜ່ານບ່ວງຂອງຕິເນາະ ມັນຈະຕ້ອງຫຼາຍຂຶ້ນທັນທີ. ຄັນຊັ້ນນີ້ B2 ຈະຕ້ອງໃຫຍ່ກວ່າ B1 ເນາະ B2 ໃຫຍ່ກວ່າ B1. ຄັນຊັ້ນເວລານີ້ສົມມຸດວ່າ B2 ໃຫຍ່ກວ່າ B1 B2 ນີ້ເຮົາຖືວ່າ ຖ້າໃຫຍ່ກວ່າແລ້ວເຮົາຖືວ່າເປັນສາມ ຕົວນີ້ B1 ນີ້ແນ່ນອນຕ້ອງເປັນໜຶ່ງ ຫຼືເປັນສອງເທົ່ານັ້ນເນາະ ແນວໃດກໍຢ່າ ແຕ່ເຮົາຮູ້ວ່າ B2 ເນາະ ໃຫຍ່ກວ່າ B1 ຢູ່ແລ້ວ. ຖ້າ B2 ໃຫຍ່ກວ່າ B1 ຜົນລົບອອກມານີ້ຈະຕ້ອງເປັນໃດ? ໃຫຍ່ກວ່າສູນຕິ? ແມ່ນ. ໃຫຍ່ກວ່າສູນເນາະ ຫຼືເຮົາເອີ້ນວ່າໃຫຍ່ກວ່າສູນ ໃຫຍ່ກວ່າສູນ. ຖ້າໃຫຍ່ກວ່າສູນແລ້ວ ເວລານີ້ມັນຍັງຈະຕ້ອງຮັກສາໄປຕາມທິດຂອງ B2 ນີ້ເດີມເນາະ ເພາະ B2 ນີ້ເຮົາຖືວ່າເປັນຄ່າບວກໄດ໋ເນາະ ຄ່າບວກ ເຄື່ອນມາທາງດ້ານຊ້າຍນີ້ຖືເປັນຄ່າບວກ ລົບໃຫ້ B1 ສະແດງວ່າຍັງໃຫຍ່ກວ່າສູນ ໃຫຍ່ກວ່າສູນສະແດງວ່າຍັງໄປຕາມທິດຂອງ B2 ນີ້ເນາະ. ຄັນຊັ້ນ ແລ່ນຕາມ B ຈຶ່ງຈະມີທິດມາທາງດ້ານນີ້ຄືເກົ່າ ມາທາງດ້ານນີ້ຄືເກົ່າ. ຈົບເນາະ. ຕໍ່ໄປເຮົາຫາທິດຂອງກະແສໄຟຟ້າສະເທາະ ຄືຂໍ້ທີຫ້າເນາະ. ການຫາທິດຂອງກະແສ ເຮົາຈະຕ້ອງຫາຄືແນວໃດເນາະ? ການຫາທິດຂອງກະແສຕົວນີ້ ກ່ອນອື່ນເຮົາຕ້ອງໄດ້ຈື່ໄວ້ວ່າ ອີງຕາມຫຼັກຂອງຝ່າມືຂວາ ໂດຍທີ່ເຮົາຖືວ່າ B ຕົວທີ່ອິນດັກນີ້ເປັນຕົວທີ່ຕັ້ງໂຫຼດເນາະ ຕົວຕັ້ງໂຫຼດ. ຄັນຊັ້ນ B ອິນດັກແມ່ນຕົວນີ້ຕິ ໄປທາງດ້ານຂວາຕິ. ດັ່ງນັ້ນ ທິດຂອງກະແສນີ້ຄື ແມ່ນຄືປາຍມືທັງສີ່ນິ້ວຕິເນາະ ປາຍມືທັງສີ່ນິ້ວຕິ. B ເຮົາຖືວ່າເປັນໂປ້ມືນີ້ເລີຍ. ບັດນີ້ທິດຂອງກະແສສະແດງວ່າໄປທາງສີ່ນິ້ວທີ່ມາເລີຍເນາະ. ກະແສປ່ຽນມາເປັນ B ໄດ້ເນາະ B ປ່ຽນມາເປັນກະແສໄດ້ ໂດຍທີ່ເຮົານຳໃຊ້ຝ່າມືຂວານີ້ມາເລີຍເນາະ. ຈື່ໄວ້ດີເນາະ ກົດຂອງອຳແປນີ້ເພິ່ນເວົ້າວ່າ ທິດຂອງກະແສຕົວນີ້ແມ່ນໄປຕາມໂປ້ມືນີ້ຕິ ສ່ວນປາຍມືທັງສີ່ນິ້ວຕົວນີ້ແມ່ນໄປຕາມທິດຂອງ B ເນາະ. ແຕ່ວ່າຕົວນີ້ສຳພັດກົງກັນຂ້າມໄດ້ເນາະ ຖ້າວ່າ B ໄປຕາມທິດຂອງໂປ້ມືນີ້ແລ້ວເນາະ ທິດຂອງກະແສຄືປາຍມືທັງສີ່ນິ້ວຕົວນີ້ຄືກັນ ປິ່ນກັນໄດ້ເນາະ ສອງຕົວເນາະເດີ. ຄັນຊັ້ນ B ໄປທາງດ້ານຂວາແລ້ວ ທິດຂອງກະແສຈະຕ້ອງແມ່ນຄືແບບນີ້ ລົງມາລຸ່ມຕິ ລົງມາລຸ່ມຕິ ເຫັນບໍ່? ຄັນຊັ້ນຕົວນີ້ຈຶ່ງຈະມີທິດລົງມາລຸ່ມແບບນີ້ເນາະ. ອັນນີ້ຄືການກຳນົດທິດຂອງກະແສ. ຈົບ. ໜຶ່ງ ສອງ ສາມ ສີ່ ຫ້າ ມີບ່ອນໃດຄາໃຈກໍຖາມໄດ້ເນາະ. ເຫຼືອຮູບອື່ນນີ້ ພວກເຮົາບໍ່ຕ້ອງມາສັງເກດ.